ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ້າງຊາຍເນາະ. ຄລິບນີ້ກະໄປເອົາໜ້າແປ້ນຈັບເຟືອງໂສ້ຂອງເຮົາເນາະ ມື້ນີ້ກະເພິ່ນກະເຮັດແລ້ວແຕ່ພຸ້ນແຫຼະ ແຕ່ວັນອາທິດເບາະ ຊ້າງຊາຍກະບໍ່ໄດ້ໄປເອົາ ເພາະວ່າຄາວຽກເນາະ. ມື້ນີ້ກະຊິໄດ້ໄປເອົາ ດຽວເຮົາໄປເບິ່ງນຳກັນວ່າເພິ່ນເຮັດແລ້ວຊິເປັນປະມານໃດ. ມື້ນີ້ມາເອົາໜ້າແປ້ນລໍ້ລະ ຕໍ່ແລ້ວລະ. ເອົ້າ ບໍ່ໄດ້ຫັນເນາະ ຫຼຸດອອກເນາະ ບໍ່ໄດ້ຫັນນັອດ ເພິ່ນຊຸບໃສ່ລ້າໆ ເພິ່ນບໍ່ໄດ້ຫັນ. ຕົວນີ້ຄືກັນເນາະ ສອງອັນ ລອງເອົາລູກບລັອກເຮົາມາຊຸບໃສ່ເບິ່ງ. ເອົາມາລະ ມາຮອດເຮືອນລະ ມາຮອດເຮືອນ ດຽວເຮົາລົງເອົາໄປ ຊິໄປໃສ່ຕິດຕັ້ງໃສ່ເນາະ ລົງໄປຕິດຕັ້ງໃສ່ ແລ້ວເຮົາແນວຕໍ່ອອກກະພໍດີເຮັດຮູນີ້ເນາະ ຮູນີ້ໃຫ້ມັນກວ້າງ ໃຫ້ມັນພໍດີລົມກັບບລັອກທີ່ເຮົາໃສ່ຫັ້ນເນາະ ບລັອກທີ່ເຮົາໃສ່ຫັ້ນກະພໍດີເລີຍ. ແຕ່ວ່າເພິ່ນຈອດນີ້ ເພິ່ນຈອດແຕ່ດ້ານດຽວເນາະ ຊ່າງຊາຍກະບໍ່ຮູ້ວ່າມັນຊິແຂງຊິແໜ້ນບໍ່ ເພິ່ນຈອດແຕ່ເບື້ອງນີ້ເນາະ ຈອດແຕ່ເບື້ອງນີ້ ໜ້າຊິແຂງຢູ່ຕິເບາະ ເພິ່ນກຶ້ງເພິ່ນເຮັດໃຫ້ມາເນາະ ເພິ່ນເຮັດໃຫ້ ໜ້າຊິແຂງຢູ່ຕິເບາະ ບໍ່ແນ່ໃຈຄືກັນເນາະ. ນີ້ເນາະ ເພິ່ນກະຈອດແຕ່ດ້ານນີ້ເນາະ. ຊິປະມານນີ້ ດຽວເຮົາໄປໃສ່ກັນ ຫຼັງຈາກໃສ່ແລ້ວເຮົາຈັ່ງມາຖ່າຍຄືນອີກບາດໜຶ່ງ. ຫຼັງຈາກໃສ່ແລ້ວເນາະ ຊ່າງນີ້ຊິກາຍມາເນາະ ມັນກາຍເນາະ ເຮົາເນັ່ງພຽກຕົວນີ້ ເນັ່ງພຽກຕົວນີ້ຊິກາຍເນາະ ກາຍປະມານເຊັນປາຍນີ້ລະ ຊິໄດ້ໄປໃຫ້ເພິ່ນແປງໃໝ່ ກຶ້ງໃໝ່ເນາະ. ຂ້າງເບິ່ງນີ້ ສ່ວນຂ້າງເບິ່ງນີ້ ຂ້າງເບິ່ງນີ້ ຊ່າງຊາຍແທກເບິ່ງຫັ້ນ ມັນພໍດີເນາະ ມັນພໍດີ ພໍດີເນາະ. ຂ້າງເບິ່ງນີ້ມັນພໍດີ ພໍດີຂ້າງເບິ່ງ ແຕ່ວ່າຂ້າງນັ້ນກາຍ ຊິໄດ້ເອົາໄປໃຫ້ເພິ່ນແປງ ຫຍັບເຂົ້າໃໝ່. ຖືວ່າໄດ້ແປງໃໝ່ເນາະ ສຳລັບຂ້າງເບິ່ງນີ້ເນາະ. ຈັ່ງໃດກໍຝາກພີ່ນ້ອງເຮົາ ກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ດຽວເຮົາໄປແປງໃໝ່ ມື້ນີ້ຊິທັນບໍ່ ຫຼືວ່າມື້ອື່ນບໍ່? ມື້ອື່ນບໍ່ຈັ່ງຊິໄປ ຫຼືວ່າຊິໄປມື້ນີ້? ວ່າຍັງຊິມີໄປຮັບເດັກນ້ອຍເລີກໂຮງຮຽນອີກຢູ່ເນາະ. ມັນຍັງຍາກຢູ່ເນາະ ຝົນກະຄືມືດໆຄຶ້ມໆມາເນາະ ມືດໆຄຶ້ມໆມາ. ຖ້າພີ່ນ້ອງເຮົາເຮັດກະແທກລະອຽດເນາະ ແທກໃຫ້ແມ່ນຢຳກວ່ານີ້ເນາະ. ສົງໄສເປັນນຳພໍ່ໃຫຍ່ເພິ່ນຕໍ່ ມັນແທກບໍ່ອັນນັ້ນປານໃດບໍ. ຫຼືວ່າເປັນນຳເຮົາແທກໃຫ້ເພິ່ນບໍ່ລະອຽດບໍ ກໍຍັງບໍ່ຮູ້ເນາະ. ມີແຕ່ວ່າດຽວເອົາໄປໃຫ້ເພິ່ນແປງໃໝ່ ເພິ່ນຊິໄລ່ເງິນຕື່ມເທົ່າໃດ ຫຼືວ່າເພິ່ນຊິແປງໃຫ້ລ້າບໍ ກະແລ້ວແຕ່ເພິ່ນເນາະ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລ ກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.